ນີ້ເປັນຄອງນ້ຳບຶງທາດຫຼວງທຸກຄົນ. ບັນຍາກາດຍາມເຊົ້າ 6 ໂມງຕອນນີ້. ນີ້ເນາະ ເຂດນີ້ກໍຖືວ່າຍັງຫຍຸ້ງຍາກຢູ່ ແຕ່ວ່າເຂົາເຈົ້າກຳລັງເຮັດເລນໜຶ່ງ. ກາບສະບາຍດີພີ່ນ້ອງປ້ອງປາຍກັນເບິດສູ່ຄູ່ສູ່ຄົນ ກັບເຊົ້າວັນພຸດ ວັນທີ 21 ເດືອນ 5 ຫຼືວ່າເດືອນພຶດສະພາ ປີ 2025 ທຸກຄົນ. ເຊິ່ງວ່າມື້ນີ້ກະຊິພາທຸກຄົນຂີ່ລົດໄປເລາະເບິ່ງເລາະຊົມເຂດເສດຖະກິດພິເສດບຶງທາດຫຼວງ ເຊິ່ງວ່າກະມີພີ່ນ້ອງ FC ເຮົາຂໍກັນເຂົ້າມາວ່າຢາກໃຫ້ໄປຖ່າຍໃຫ້ເບິ່ງແດ່ວ່າ ປັດຈຸບັນເສັ້ນທາງຢູ່ທີ່ບຶງທາດຫຼວງເປັນຈັ່ງໃດແລ້ວ ມີການກໍ່ສ້າງກັນແລ້ວບໍ່. ມື້ນີ້ກະເລີຍລຸກແຕ່ເຊົ້າພາທຸກຄົນອອກມາເບິ່ງ ເຊິ່ງວ່າຕອນນີ້ເຮົາກະຢູ່ທີ່ເສັ້ນທາງເຂດບ້ານໂນນຄໍ ແລະ ຕອນນີ້ກະເວລາ 6 ໂມງເຊົ້າທຸກຄົນ. ເຊິ່ງວ່າບ່າວແມນໄຊກະຕື່ນແຕ່ເຊົ້າ ມື້ນີ້ກະຕື່ນແຕ່ 5 ໂມງ ລຸກອອກມາ ຄິດວ່າຊິຍັງເຊົ້າໆຢູ່ ແຕ່ວ່າອອກມາເປີດປະຕູ 5 ໂມງ ກະຖືວ່າເລີ່ມແຈ້ງທຸກຄົນ. ເຊິ່ງວ່າຕອນນີ້ກະຖືວ່າກາງເວັນຍາວ ກາງຄືນນີ້ຄ່ອນຂ້າງສັ້ນເນາະ ເພາະວ່າຄ່ຳຍາກຊ່ວງນີ້ 7 ໂມງ ຫຼືວ່າ 1 ທຸ່ມນີ້ກະຄ່ອນຂ້າງວ່າຍັງແຈ້ງຢູ່ຊ່ວງນີ້ ບໍ່ທັນຄ່ຳ ແລະ ນີ້ກະຢູ່ໃນເຂດໜ້າຕະຫຼາດໂນນຄໍ ເຊິ່ງວ່າເປັນເຂດບ້ານໂນນຄໍ. ເຮົາກະມຸ່ງໜ້າມາທາງສາຍນີ້. ເສັ້ນທາງສາຍນີ້ກະເປັນອີກເສັ້ນທາງສາຍໜຶ່ງທີ່ວ່າສາມາດເດີນທາງອອກໄປຫຼາຍໆເສັ້ນທາງທຸກຄົນ ບໍ່ວ່າຈະອອກໄປເສັ້ນທາງສົມສະຫງ່າ ສອດເສັ້ນທາງ 450 ປີ ຫຼືວ່າຊິອອກໄປດົງຄຳຊ້າງ ອອກໄປສູ່ຖະໜົນທ່າເດື່ອ. ສຳລັບເສັ້ນທາງນີ້ກະໄປໄດ້. ນີ້ເຂດບ້ານໂນນຄໍເດີທຸກຄົນ ແລະ ຊ້າຍມືກະຊິເປັນອາເມຊອນໂນນຄໍ ເຊິ່ງວ່າກຳລັງມາເປີດໄດ້ເກືອບປະມານ 1 ປີນີ້ແຫຼະ ສຳລັບອາເມຊອນ ເຊິ່ງວ່າເປັນຄາເຟ ຮ້ານກາເຟທີ່ວ່າຍອດນິຍົມຢູ່ໃນລາວ ທີ່ວ່າມາຕີຕະຫຼາດລາວຄ່ອນຂ້າງວ່າປະສົບຜົນສຳເລັດ ສຳລັບອາເມຊອນ ເຄືອຂ່າຍຂອງ ປຕທ ກະເປັນທຸລະກິດແບຣນໜຶ່ງທີ່ວ່າຄ່ອນຂ້າງວ່າຂະຫຍາຍຕົວໄວທົ່ວປະເທດ ແລະ ຢູ່ໃນນະຄອນຫຼວງວຽງຈັນກະຄ່ອນຂ້າງວ່າເປີດກັນຕະຫຼອດ ໃນແຕ່ລະເດືອນກະຊິມີຫຼາຍໆສາຂາທີ່ວ່າເປີດທຸກຄົນ ສຳລັບອາເມຊອນ. ຕອນນີ້ເຮົາກະມາຮອດທີ່ໄຟແດງໂນນຄໍ ຕໍ່ກັບຄຳສະຫວາດ ແລະກະໂນນຫວາຍ ໃນເຂດນີ້ກະຊິໃກ້ໆກັນ ສາມບ້ານ. ຊື່ໆຫັ້ນກະຊິອອກໄປທາງສົມສະຫງ່າທຸກຄົນ. ເຮົາກະລ້ຽວຂວາອອກມາທາງເສັ້ນທາງໂນນຫວາຍ ໂນນຫວາຍ ຄຳສະຫວາດ ກະຊິຕິດໆກັນ. ເສັ້ນທາງນີ້ກະຊິສາມາດອອກໄປດົງຄຳຊ້າງ ແລະກະສາມາດອອກໄປບຶງທາດຫຼວງໄດ້. ເຮົາກະມາທາງນີ້ທຸກຄົນ ພາທຸກຄົນຊົມບັນຍາກາດຍາມເຊົ້າ. ຍາມເຊົ້າໆກະຊິງຽບໆແບບນີ້ ເພາະວ່າຫຼາຍໆຮ້ານກະຍັງບໍ່ທັນເປີດ ບໍ່ທັນລຸກ ເພາະວ່າເຮົາມາ 6 ໂມງທຸກຄົນ. ຕອນນີ້ 6 ໂມງ ເວລາ 6 ໂມງເຊົ້າ ແຕ່ວ່າກະບໍ່ເຊົ້າປານໃດດຽວນີ້ ຄືເຮົາເຫັນນັ້ນແຫຼະ ຕາເວັນເລີ່ມຂຶ້ນ. ມື້ນີ້ກະມາຕາມຄຳຂໍຂອງ FC ທີ່ວ່າເພິ່ນຢາກໃຫ້ມາອັບເດດ. ຊ້າຍມືເຮົາກະເປັນເສັ້ນທາງເຂົ້າໄປສູ່ສະຖານີລົດໄຟວຽງຈັນຄຳສະຫວາດ ແລະ ມື້ນີ້ເຮົາມາຕາມຄຳຂໍ ພາທຸກຄົນມາເບິ່ງ ມາອັບເດດເສັ້ນທາງທີ່ບຶງທາດຫຼວງ. ເຊິ່ງວ່າບ່າວແມນໄຊກະໄດ້ມາຖ່າຍຫວ່າງເດືອນກ່ອນນີ້ ກະຖືວ່າເສັ້ນທາງຍັງຫຍຸ້ງຍາກຫຼາຍ. ແຕ່ວ່າມາປັດຈຸບັນນີ້ກະ ບ່າວແມນໄຊກະເຫັນໃນຂ່າວ ກະເຫັນວ່າເພິ່ນກຳລັງມີການກໍ່ສ້າງກັນເລນໜຶ່ງແລ້ວເນາະ ສຳລັບການກໍ່ສ້າງເປັນເສັ້ນທາງເບຕົງເສີມເຫຼັກ. ດຽວເຮົາໄປເບິ່ງນຳກັນທຸກຄົນວ່າຕອນນີ້ເຂົາເຈົ້າກໍ່ສ້າງໄປຮອດໃສແລ້ວ, ແຕ່ວ່າກະໜ້າຈະມີຄວາມສະດວກຂຶ້ນກວ່າເກົ່າ ເພາະວ່າລົດຂົນດິນກະເລີ່ມຢາກເຊົາແກ່ດິນແດ່ແຫຼະເນາະ ເພາະວ່າກະບໍ່ຫຼາຍຖ້ຽວຄືແຕ່ກ່ອນ ເພາະວ່າແຕ່ກ່ອນມັນກະຊິມີການແກ່ດິນເຂົ້າສູ່ໂຄງການສະໜາມກອບແຫ່ງໃໝ່ໃຈກາງເມືອງ. ແຕ່ວ່າຕອນນີ້ເພິ່ນໜ້າຈະມີການຂົນດິນຂ້ອນຂ້າງວ່າເກືອບພໍແລ້ວ. ນີ້ເດ້ທຸກຄົນ ທີ່ຊ້າຍມືເຮົາຊິເຫັນເພິ່ນເອົາຮົ້ວມາກັ້ນໄວ້ ແລ້ວກະມີການກໍ່ສ້າງເສັ້ນທາງເບຕົງເສີມເຫຼັກ ແຕ່ວ່າກະກຳລັງເລີ່ມກໍ່ສ້າງເນາະ ກະຍັງບໍ່ທັນໄດ້ຍາວປານໃດ. ຊ່ວງນີ້ກະຕ້ອງໄດ້ອົດທົນການນຳໃຊ້ເສັ້ນທາງນີ້ ທຸກຄົນກະໄດ້ອ້ອມໄປທາງໜອງບຶງທາດຫຼວງເນາະ. ສຳລັບຜູ້ໃດທີ່ຢາກໄປສະບາຍ ຂີ່ແບບລຽບໆ ຖ້າວ່າໄປແບບຊື່ໆ ກະເສັ້ນທາງກະຍັງຂຸຂະຈັ່ງຊີ້ແຫຼະທຸກຄົນ ເພາະວ່າຍັງມີການກໍ່ສ້າງເນາະ ດັ່ງທີ່ເຮົາເຫັນ. ດຽວໄປເບິ່ງນຳກັນທຸກຄົນ ບັນຍາກາດຍາມເຊົ້າຂອງບຶງທາດຫຼວງຊິເປັນຈັ່ງໃດ, ບັນຍາກາດຕະຫຼາດ ການຄ້າຂາຍ ຫຼືວ່າຫຼາຍໆຢ່າງທີ່ເກີດຂຶ້ນໃນບຶງທາດຫຼວງໃນຊ່ວງນີ້ ກະຖືວ່າມື້ນີ້ໄດ້ມີໂອກາດມາຖ່າຍໃຫ້ທຸກຄົນໄດ້ເບິ່ງ ເບິ່ງໄປນຳກັນທຸກຄົນ. ສະບາຍດີກັນອີກເທື່ອໜຶ່ງທຸກຄົນ. ຕອນນີ້ເຮົາຢູ່ທາງໜ້າຂອງຕະຫຼາດບຶງທາດຫຼວງ. ບັນຍາກາດຍາມເຊົ້າ ລົດຫຼາຍເລີຍ. ດຽວຈັ່ງຊິພາທຸກຄົນຂີ່ໄປຊົມບັນຍາກາດແຖວເຂດບຶງທາດຫຼວງທຸກຄົນ. ນີ້ກະເປັນບັນຍາກາດທາງໜ້າຕະຫຼາດ. ທາງຂ້າງນີ້ເຂົາເຈົ້າກະກຳລັງສ້າງທາງໃໝ່. ຖືວ່າກຳລັງສ້າງເຄິ່ງໜຶ່ງທຸກຄົນ, ເຄິ່ງໜຶ່ງຂອງເລນເນາະ. ດຽວໄປຂີ່ລົດເລາະເບິ່ງເຂດບຶງທາດຫຼວງທຸກຄົນ. ປັດຈຸບັນນີ້ບໍ່ໄດ້ເຂົ້າມາປະມານເດືອນໜຶ່ງລະ, ເຮົາບໍ່ໄດ້ເຂົ້າມານີ້ເນາະ. ບັນຍາກາດບຶງທາດຫຼວງທຸກຄົນ. ຕອນນີ້ກະເຂົ້າສູ່ໜ້າຝົນແລ້ວເນາະ ຕອນນີ້ກະ ຝົນກະຕົກເກືອບທຸກມື້ຊ່ວງນີ້ກະ ຖືວ່າຕົ້ນໄມ້ໃບຫຍ້າຫຼາຍໆບ່ອນກະເລີ່ມຂຽວລະ. ທົ່ງນາຫຼາຍໆບ່ອນຢູ່ໃນອ້ອມແອ້ມເຂດບຶງທາດຫຼວງກະເລີ່ມໄຖເລີ່ມດຳແລ້ວທຸກຄົນ. ບາງບ່ອນກະເລີ່ມດຳ ບາງບ່ອນກະກຳລັງໄຖ ເພາະວ່າກຳລັງມີນ້ຳ. ດຽວມາເບິ່ງເຂດແຖວສວນສະໜຸກບຶງທາດຫຼວງ. ປີນີ້ກະຖືວ່າອີກບໍ່ພໍເທົ່າໃດວັນກະຊິເປັນວັນເດັກ ວັນເດັກນ້ອຍ ວັນເດັກນ້ອຍສາກົນເບາະ ຫຼືວັນເດັກນ້ອຍແຫ່ງຊາດ ເປັນວັນເດັກ. ປີນີ້ກະຖືວ່າຊິມີບ່ອນຫຼິ້ນຂອງເດັກນ້ອຍຫຼາຍບ່ອນ ຊິເປັນທັງໄອເຕັກ ແລ້ວກະສວນສະໜຸກແຫ່ງນີ້ທຸກຄົນ. ຖືວ່າສວນສະໜຸກແຫ່ງນີ້ກະເປີດໄດ້ປະມານ 4-5 ເດືອນແລ້ວ. ໂຕທີ່ເປັນຫຼັງຄາເປັນໂດມບ່ອນນີ້ກະຊິເປັນອັນນັ້ນທຸກຄົນ ເປັນບ່ອນເຂົາເຈົ້າຫຼິ້ນສະເກັດ ເປັນລານຫິມະຫັ້ນນະທຸກຄົນ. ເປັນແບບຫ້ອງນ້ຳແຂງ ຄ່າເຂົ້າປະມານຄົນລະ 200,000. ແຕ່ວ່າບໍ່ຮູ້ວ່າປັດຈຸບັນນີ້ຄົນນິຍົມປານໃດ ບໍ່ໄດ້ພາທຸກຄົນເຂົ້າມາເບິ່ງຊ່ວງວັນເສົາວັນທິດດົນລະ ມື້ໜ້າຈັ່ງຊິພາເຂົ້າມາເບິ່ງອີກ. ແຕ່ວ່າອີກປະມານ 8-9 ມື້ນີ້ເນາະ ກະຊິເຂົ້າສູ່ວັນເດັກນ້ອຍສາກົນນີ້ ກະຖືວ່າຊິມີການຈັດງານໃນຫຼາຍໆບ່ອນ ໃນແຕ່ລະສູນການຄ້າ ແລ້ວກະສວນສະໜຸກຕ່າງໆນີ້ ຖືວ່າເດັກນ້ອຍຊິຫຼາຍເຕັມເລີຍແຫຼະ. ປີນີ້ກະຄືຊິມີບັນຍາກາດຄຶກຄື້ນ ເພາະວ່າວັນເດັກນີ້ ໄອເຕັກນີ້ເຕັມທຸກປີທຸກຄົນ. ປີນີ້ກະຄືຊິເຕັມຄືເກົ່າ. ນີ້ເປັນບັນຍາກາດຜູ້ຄົນມາແລ່ນອອກກຳລັງກາຍຍາມເຊົ້າທີ່ບຶງທາດຫຼວງ. ໂຕນີ້ເປັນຄອງນ້ຳບຶງທາດຫຼວງທຸກຄົນ. ບັນຍາກາດຍາມເຊົ້າ 6 ໂມງຕອນນີ້. ຜູ້ຄົນກໍມາອອກກຳລັງກາຍ ແລ້ວກໍຫຼາຍໆຄົນກໍໃຊ້ທາງນີ້ທ່ຽວໄປຊື້ເຄື່ອງຢູ່ຕະຫຼາດເນາະ ຊ່ວງເຊົ້າ. ຊ່ວງນີ້ຝົນຕົກເກືອບທຸກມື້ທຸກຄົນ ແລ້ວກະບັນຍາກາດກະຖືວ່າແຈ້ງໄວ ແລ້ວກະຄ່ຳຊ້າ. 5 ໂມງນີ້ 5 ໂມງເຊົ້ານີ້ກະແຈ້ງແລ້ວ ປັດຈຸບັນນີ້ກະ ແຕ່ວ່າຕອນຄ່ຳກະປະມານ 7 ໂມງບໍ່ທັນຄ່ຳ 7 ໂມງຍັງແຈ້ງຢູ່ ປະມານ 7 ໂມງຕົງຈັ່ງມືດແຕ່ລະມື້. ຖືວ່າຊ່ວງກາງຄືນສັ້ນ ກາງເວັນຍາວໃນຊ່ວງນີ້ທຸກຄົນ ແລະ ຊ່ວງກາງເວັນກໍອາກາດຊິຮ້ອນໃນຊ່ວງນີ້ ສຳລັບນະຄອນຫຼວງວຽງຈັນ. ຊ່ວງນີ້ບຶງທາດຫຼວງເຂົາເຈົ້າກະກຳລັງເຮັດເສັ້ນທາງໃໝ່ ຖືວ່າກະຊິຫຍຸ້ງຍາກແດ່ໃນການທ່ຽວການສັນຈອນ ເສັ້ນທາງຈາກໂພນທັນເຖິງໂນນຫວາຍ ຄຳສະຫວາດນີ້ທຸກຄົນເນາະ. ຖືວ່າບັນຍາກາດດີຫຼາຍຍາມເຊົ້າຊ່ວງນີ້ກະ ສຳລັບຜູ້ໃດທີ່ອອກມາແລ່ນອອກກຳລັງກາຍກະ ມາຊົມທິວທັດ ຕົ້ນໄມ້ໃບຫຍ້າ. ຕອນນີ້ເຮົາກໍຊິໄປຕໍ່ ຊິຂີ່ລົດອອກເມືອແລ້ວເນາະ. ຕອນນີ້ກະ 6 ໂມງເຄິ່ງໆແລ້ວ ເຮົາອອກມາແຕ່ 6 ໂມງ. ໂອ້ ຕູ້ນັ້ນທາງໜ້າລາວຊື້ຂອງໄປຂາຍເຕັມ ສາມລໍ້ຊາເລັງລາວຄົນ. ສ່ວນໃຫຍ່ຊິມີແຕ່ລົດເຂົາເຈົ້າມາຊື້ເຄື່ອງຢູ່ຕະຫຼາດ ໄປປຸງແຕ່ງອາຫານ ທັງເຂົ້າຄົວ ແລ້ວກະເຂົ້າ ຂົ້າຮ້ານອາຫານທຸກຄົນ. ທາງນີ້ເຂົາເຈົ້າກໍເຮັດທາງຢູ່ເນາະທຸກຄົນ. ດຽວພາທຸກຄົນຂີ່ຂຶ້ນໄປເບິ່ງທາງສົ້ນບ່ອນນີ້ໜ້ອຍໜຶ່ງ ແລ້ວກໍຊິຂີ່ກັບ. ຕອນນີ້ກໍເລີ່ມແດດແລ້ວທຸກຄົນ. ນີ້ເນາະທຸກຄົນ ເຮົາກໍມາບ່ອນຈຸດນີ້. ສຳລັບເລນຂວາມືນີ້ ເຂົາເຈົ້າກໍເລີ່ມເຮັດທາງລະ ແຕ່ວ່າຊ່ວງນີ້ກໍຖືວ່າຫຍຸ້ງຍາກ ມີການສັນຈອນຫຍຸ້ງຍາກແດ່ທຸກຄົນ. ນີ້ເນາະ ເຂດນີ້ກໍຖືວ່າຍັງຫຍຸ້ງຍາກຢູ່ ແຕ່ວ່າເຂົາເຈົ້າກຳລັງເຮັດເລນໜຶ່ງ. ນີ້ກໍເປັນເສັ້ນທາງກັບຂອງເຮົາ. ກະຊິປະມານນີ້ທຸກຄົນ ສຳລັບທີ່ບຶງທາດຫຼວງເນາະ ໃນມື້ນີ້. ສຳລັບເຂດເສັ້ນທາງນີ້ ເຂົາກໍຍັງເຮັດທາງຢູ່ ສຳລັບໃນເຂດແຖວໜ້າຕະຫຼາດບຶງທາດຫຼວງເດີທຸກຄົນ. ຖ້າຜູ້ໃດທ່ຽວທາງນີ້ກໍຖືວ່າເວັ້ນເນາະ ຂີ່ອ້ອມບຶງທາດຫຼວງເອົາຈະງ່າຍກວ່າ. ແລະ ສຳລັບໃນຄລິບນີ້ກໍຊິມີຢູ່ປະມານນີ້ທຸກຄົນ. ຖ້າຜູ້ໃດຢາກສະໜັບສະໜູນກັນ ກໍຢ່າລືມກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ກັນແດ່ເດີທຸກຄົນ. ຕອນນີ້ຕ້ອງຂໍກ່າວຄຳວ່າຂອບໃຈ ແລ້ວກໍສະບາຍດີ.